ເຫຼືອເຊື່ອ ນ້ອງທິດາລາວໄດ້ພົບຜູ້ຫຼັກຜູ້ໃຫຍ່ໃນວົງການໝໍລຳ. ຄົນຄົນນີ້ຄ້ຳວອດກັບວົງການນີ້, ໃຜຈະເປັນສິນລະປິນ, ໃຜຈະໂດ່ງຈະດັງ, ຕ້ອງຜ່ານຕາ ແລະ ຝີມືຄົນນີ້ແນ່ນອນ. ທັກທາຍສະບາຍດີ FC ທຸກໆທ່ານກໍແລ້ວກັນ, ມາພົບມາພໍ້ກັບຂ້ອຍ ເຈ ເບົາລາວ. ເຊົ້າມື້ນີ້ຮີບຕື່ນຂຶ້ນມາອ່ານຂ່າວໃຫ້ກັບ FC ແຟນຄລັບ, ເພາະວ່າຫຼາຍຄົນຕັ້ງຕາລໍຄອຍທີ່ຈະໄດ້ເຫັນຂໍ້ມູນຂ່າວສານຂອງນ້ອງທິດາລາວ. ທ່ານຜູ້ຊົມ FC ແຟນຄລັບ, ຄ່ຳຄືນທີ່ຜ່ານມານີ້ ເຮັດໃຫ້ພວກເຮົານີ້ຮູ້ສຶກສະຕັນ, ຮູ້ສຶກງົງເຫຼືອເຊື່ອ ອັນທີ່ວ່ານ້ອງທິດາລາວໄປຂຶ້ນເວທີອະລັງການໂຊມື້ນັ້ນວ່າມະຫັດສະຈັນແລ້ວ, ມາເຈີງານຂອງລະບຽບວາທະສິນມື້ວານນີ້ ເຈີພໍ່ເອະຈັດໃຫ້ ລອດຢ່າງຫວຸດຫວິດ, ລອດມາແບບປາຕິຫານ, ລອດມາແບບຄວາມສາມາດລ້ວນໆ, ບໍ່ຕື່ນເວທີ, ແກ້ໄຂສະຖານະການໄດ້ດີ. ຈາກ 100% ນີ້ 80% ຜ່ານ, ຍັງເຫຼືອອີກ 20% ຍັງເກັດເລັກໆນ້ອຍໆ ທີ່ເຮົາຕ້ອງປັບປຸງແກ້ໄຂ ແລະ ຂ້ອຍເຊື່ອວ່າບໍ່ເກີນອີກປະມານສີ່ໜ້າຫ້າງານ ນ້ອງຄົງຈະເປັນສິນລະປິນແບບຄຸນນະພາບເຕັມໂຕ. ແຕ່ວ່າຄລິບນີ້ຂ້ອຍຢາກມານຳສະເໜີໃຫ້ທຸກຄົນໄດ້ຮັບໄດ້ຮູ້ຈັກກັນກໍຄື ກ່ອນທີ່ຈະຂຶ້ນສະແດງມື້ວານນີ້ ນ້ອງມີໂອກາດໄດ້ໄປພົບນັກປັ້ນມືທອງແຫ່ງວົງການໝໍລຳ. ເອົາລະ ເຮົາຮູ້ແລ້ວແຫຼະວ່າທຸກໆວົງ ທຸກໆອົງກອນ ເຂົາກໍຈະມີຫົວໜ້າວົງຂອງເຂົາເນາະ, ຫຼາຍຫົວໜ້າວົງກໍໄດ້ສາຍາວ່ານັກປັ້ນມືທອງ. ແຕ່ວ່ານັກປັ້ນມືທອງຄົນທີ່ຂ້ອຍຢາກຈະນຳສະເໜີໃຫ້ທຸກຄົນໄດ້ຮັບໄດ້ຮູ້ນັ້ນກໍຄື ລາວເປັນສູນລວມຂອງວົງການໝໍລຳ. ສະໄໝກ່ອນຍ້ອນຫຼັງໄປປະມານ 30 ປີ, ຖ້າເປັນນັກຮ້ອງໝໍລຳຄົນໃດຈະອັດແຜ່ນ, ຈະເຂົ້າຫ້ອງອັດ, ຈະມີເພງເປັນຂອງຕົນເອງ, ຕ້ອງໄດ້ຜ່ານຄ້າຍເພງຄ້າຍນີ້. ຕ້ອງໄດ້ຜ່ານຄ້າຍນີ້ຄ້າຍດຽວ. ບໍ່ວ່າຈະບັນທຶກສຽງ, ບໍ່ວ່າຈະອັດແຜ່ນໃນຊ່ວງທີ່ເຮົາຈະສະແດງ, ຕ້ອງຜ່ານຄ້າຍຄ້າຍນີ້, ຄ້າຍຄ້າຍນີ້ຈະລົງໄປຖ່າຍທຳການສະແດງໝົດ. ເຊິ່ງມັນແຕກຕ່າງຈາກປັດຈຸບັນ. ປັດຈຸບັນນີ້ລະແມ່ນວົງໃດວົງນັ້ນມີທີມງານຖ່າຍທຳເປັນຂອງຕົນເອງ. ເມື່ອກ່ອນນີ້ ໂທ້ ຖ້າບໍ່ມີບຸກຄົນຄົນນີ້, ຖ້າບໍ່ມີຄ້າຍຄ້າຍນີ້ ຈະບໍ່ມີວັນໄດ້ເຜີຍແຜ່ທາງວິດີໂອອອກມາສູ່ສາທາລະນະຊົນໄດ້. ເພາະສະນັ້ນນີ້ ບຸກຄົນນີ້ມີຄວາມສຳຄັນຫຼາຍຕໍ່ແວດວົງການໝໍລຳແຕ່ອະດີດ ແລະ ປັດຈຸບັນເນາະ. ໃຜເຂົ້າຫາຜູ້ນີ້ໄດ້ ຫຼື ຜູ້ນີ້ສົນໃຈ, ຄົນຄົນນັ້ນມີສິດທີ່ຈະໂດ່ງຈະດັງ ປ່ຽງປັ້ງຫຼາຍກວ່າຄົນອື່ນ ແລ້ວຈະມີເພງເປັນຂອງຕົນເອງ. ນັ້ນກໍຄືນາຍຫ້າງ ທັອບລາຍ ໄດມອນ. ຕັ້ງແຕ່ຂ້ອຍຈຳຄວາມໄດ້ ອາຍຸ 6-7 ປີ ຂ້ອຍກໍໄດ້ຍິນຊື່ວ່າ ທັອບລາຍ ໄດມອນ ທັອບລາຍ ໄດມອນ. ຍ້ອນຫຼັງໄປປະມານ 30 ກວ່າປີ ຖ້າຜູ້ໃດໄດ້ເບິ່ງແຜ່ນສຽງຂອງສຽງອີສານນະ, ຊີດີຂອງສຽງອີສານ, ກໍຍາມໃດກໍວ່າ ທັອບລາຍ ໄດມອນ ທັອບລາຍ ໄດມອນ ທັອບລາຍ ໄດມອນ. ຈົນຂ້ອຍອາຍຸ 30 ກວ່າປີ ຂ້ອຍຈຳໃສ່ສະໝອງຕະຫຼອດ. ຂ້ອຍຮູ້ຈັກແວດວົງການໝໍລຳ ຂ້ອຍກໍໄດ້ຍິນໂລດວ່າ ທັອບລາຍ ໄດມອນ. ຄຸນຕາ ທະວີໄຊ ຕ້ອງເອີ້ນວ່າຄຸນຕາ ເພາະວ່ານ້ອງທິດາລາວອາຍຸ 11 ປີ ກາຍເປັນຄຸນຕາຂອງທິດາລາວໄປແລ້ວ. ຂວາຄືພໍ່ເອະ, ຊ້າຍຄືພໍ່ພູ, ຕົງກາງທາງດ້ານໜ້າຄືນາຍຫ້າງ ທັອບລາຍ ໄດມອນ ຫຼືວ່ານາຍຫ້າງ ທະວີໄຊ. ທາງດ້ານຫຼັງໜ້າຈະເປັນແມ່ເຜິ້ງເປັນຜູ້ຖ່າຍຮູບ. ສີ່ຄົນໂອບລ້ອມຕຸ້ມໂຮມເອົາລູກເອົາຫຼານ. ໂອ້ຍ ເຫັນແບບນີ້ແລ້ວ ເອົາລະ ບາງຄົນກໍວ່າແຄ່ໄປຢືນຖ່າຍຮູບນະ. ຢ່າລືມວ່າໃດ໋ ຄັນຖ້າວ່າເຮົາມີຄວາມເຊື່ອໃດ໋ ອັນນີ້ຄວາມເຊື່ອສ່ວນບຸກຄົນນະ ແມ່ນແຄ່ໄປຢືນຖ່າຍຮູບ. ແຕ່ຢ່າລືມວ່ານະ ນາຍຫ້າງ ທັອບລາຍ ໄດມອນ ນະ ເປັນຄົນທີ່ມີບຸນບາລະມີໃນເລື່ອງວົງການໝໍລຳ ແລະ ປູ່ເອະກໍເຊັ່ນດຽວກັນ ເປັນເຖິງບໍລົມມະຄູແຫ່ງວົງການໝໍລຳ ໄດ້ໄປຢືນຄຽງຂ້າງ ໄດ້ໄປຢືນຢູ່ຕໍ່ໜ້າ ກໍຈະໄດ້ຮັບເອົາສິ່ງດີໆເຂົ້າມາໃນໂຕແລ້ວ ກໍຈະໄດ້ຮັບບຸນບາລະມີຈາກສອງທ່ານນີ້ທີ່ເຂົາແລດລົ້ນພົ້ນຜ່ານຢູ່ໃນແວດວົງການໝໍລຳ. ເພາະສະນັ້ນເຮົາຈຶ່ງບອກວ່ານ້ອງໂຊກດີແລ້ວທີ່ໄດ້ເຫັນ ໄດ້ໄປພູດໄປຄຸຍ ໄດ້ໄປເຈີ. ສິ່ງດີໆຈະຕາມມາຕາມຫຼັງແນ່ນອນ ທ່ານຜູ້ຊົມ FC ແຟນຄລັບ. ເອົ້າ ຫຼັງຈາກທີ່ບ່າວພູໂພສຮູບຮູບນີ້ລົງ ໄດ້ໄປຟັງ FC ແຟນຄລັບ ເຂົາເຈົ້າມີຄຳຄິດຄຳເຫັນແນວໃດແດ່ບັດນີ້? ເອົາ ໄປຟັງນຳກັນກໍແລ້ວກັນເນາະ. ຄົນນີ້ບອກວ່າ ຝາກເນື້ອຝາກໂຕກັບນາຍຫ້າງເລີຍຄ່າ. ເຫັນບໍ່ລະ ຄິດແບບດຽວກັບເຈບ່າວລາວ. ມີໂອກາດໄດ້ໄປຢືນຢູ່ທາງໜ້ານີ້ ສິນລະປິນນະ ໂດ່ງໆດັງໆຫຼາຍຄົນນະ ຍັງບໍ່ຄ່ອຍມີໂອກາດທີ່ຈະໄດ້ໄປເຈີລາວກໍມີໃດ໋ ມີໃດ໋. ຜູ້ໃດເຂົ້າວົງການມາ 3-4 ປີ ຍັງບໍ່ມີໂອກາດໄດ້ໄປພູດໄປຄຸຍກັບນາຍຫ້າງທະວີໄຊ. ຄົນນີ້ບອກວ່າ ໄດ້ອະໄລຄັບ ວ່າຊັ້ນເດ. ອີ່ຫຍັງວະ ຄົນນີ້ມາຖາມໄດ້ອະໄລຄັບ? ອ້າວ ກໍນາຍຫ້າງທະວີໄຊ ທັອບລາຍໄດມອນ. ຄັນຊິວ່າລະ ຜູ້ກຳອຳນາດວົງການໝໍລຳມາຍາວນານກວ່າ 30 ປີໃດ໋ ທຸກຄົນເອີຍ. ຂ້ອຍຖືກ ເວົ້າຖືກຫຼືບໍ່? ຕາມທີ່ຂ້ອຍເຂົ້າໃຈນະ ຂ້ອຍກໍຕິດຕາມມາດົນ. ຄົນນີ້ເປັນຄົນລາວມາຄອມເມັນວ່າ ຂໍໃຫ້ປັງໆໝານໆເດີ ມື້ນີ້ ອີຫຼ້ານ້ອຍຄົນເກັ່ງ. ຜູ້ຕໍ່ມາກໍບອກວ່າ ລໍເບິ່ງຢູ່ຈ້າ ນ້ອງທິດາລາວ. ຄົນນີ້ກໍເປັນຄົນລາວມາຄອມເມັນອີກແລ້ວ ເປັນກຳລັງໃຈໃຫ້ຫຼານແຂງແຮງ ມີຊື່ສຽງໃນວົງການບັນເທີງ. ອັນນີ້ກໍຄົນລາວອີກແລ້ວ ຖ້າເບິ່ງຢູ່ເດີ. ປາໂທ້ FC ບ່າວພູຄົນລາວເພີ່ມຂຶ້ນເປັນຮ້ອຍ. ປັງໆເດີອີຫຼ້າ ວ່າຊັ້ນ. ອັນນີ້ກໍຄົນລາວອີກແລ້ວ ສູ້ໆເດີ. ອັນນີ້ກໍຄົນລາວອີກແລ້ວ ນ້ອງຂຶ້ນຫ້ອງຈັກທຸ່ມ. ອັນນີ້ຄົນໄທແລ້ວບັດນີ້ ລັອກໄວ້ເລີຍນາຍຫ້າງ ຄົນໄທລັອກໄວ້ແລ້ວ ທິດາລາວຄົນນີ້ ສູ້ໆ ລູກຄົນເກັ່ງຢູ່ແລ້ວ ວ່າຊັ້ນເດ. ສູ້ໆ ຄົນເກັ່ງຈາກສາວລາວ ທິດາຈ້າ ວ່າຊັ້ນເດ. ອັນນີ້ກໍຄົນລາວແຫຼະ ປາ ຄົນລາວໝົດເລີຍ. ສາກແບັດທ່າ ວ່າຊັ້ນເດ. ສູ້ໆ ອີຫຼ້າ ຄົນລາວອີກແລ້ວ ລໍຊົມນະຄະ. ມື້ນີ້ຄົນລາວອີກແລ້ວນີ້ ສູ້ໆເດີຫຼ້າ. ເປີດໂຕ ເວົ້າດີໃຈ ເວົ້າດີໃຈ ດອຍນະທິດາລາວ ຄອຍນະທິດາລາວຊັ້ນດອກ. ຂໍຝາກນາຍຫ້າງ ຈົ່ງເອັນດູອີຫຼ້າທິດາລາວແດ່ເດີຄ່າ. ເອົ້າ ທ່ານຜູ້ຊົມ FC ແຟນຄລັບ ຕ່າງກໍຮູ້ຈັກຜົນງານຂອງນາຍຫ້າງທະວີໄຊແລ້ວເປັນຈັ່ງໃດ. ຫຼາຍຄົນກໍບອກໃຫ້ຝາກເນື້ອຝາກໂຕໂລດເດີຫຼ້າ ວ່າຊັ້ນເດ. ໂອກາດເຈົ້າໄດ້ມາຢືນຢູ່ຕໍ່ໜ້າເພິ່ນແລ້ວ ບຸນບາລະມີຂອງເພິ່ນອາດຈະຄວບຄຸມມາຫາທິດາລາວ ກໍຈະໂດ່ງຈະດັງຕາມສິນລະປິນທີ່ເຂົາປັ້ນຫັ້ນລະ ທ່ານຜູ້ຊົມເນາະ. ຄລິບນີ້ກໍເອົາມາຝາກເອົາມາຕ້ອນກັນຕອນເຊົ້າພຽງສ່ຳນີ້. ດຽວຄລິບຕໍ່ໄປມັນມີເລື່ອງລາວທີ່ໜ້ານ້ຳຕາຕົກ ພໍ່ພູ ສີວິໄລ ຢືນກຸມມື ລຸ້ນລະທຶກ ເຫັນລູກສາວຢືນບົນເວທີພຽງຄົນດຽວໃນຄ່ຳຄືນທີ່ຜ່ານມາ. ດຽວເຈີກັນໃນຄລິບໜ້າກໍແລ້ວກັນ. ສຳລັບຄລິບນີ້ ສະບາຍດີ.